ສຳບາຍດີພີ່ນ້ອງ ມື້ນີ້ເປັນວັນທີ 2 ແລ້ວເດີ. ຄລິບນີ້ຜ່ານມາລຸງທອນຍ່າງເມືອແຫຼະ ຝົນມັນຍິບ ຝົນມັນຍິບແລ້ວຍ່າງເມືອ ຍ່າງເມືອໄດ້ຄືຊິແມ່ນໝ່ອງ 200 ເມັດ ພັດມັນຄືຢຸດ ຢຸດ ລຸງທອນກໍຍ່າງໃໝ່ພີ່ນ້ອງ. ປ່ຽນໃຈໄວເນາະພີ່ນ້ອງເນາະ. ຍ່າງມາຮອດພີ້ແຫຼະ ຈັກໜ້ອຍກໍຮອດເຄິ່ງທາງແລ້ວ ຊິຍ່າງກັບຄືນ ກໍເປັນ 3 ໄມລ໌ທັງເບິດນະພີ່ນ້ອງ ທັງໄປທັງກັບ ວ່າຈັ່ງຊັ້ນຊະ. ຍັງລໍຖ້າປ້າລົງຢູ່ພີ່ນ້ອງ. ອາກາດກໍດີຢູ່ ມັນບໍ່ໜາວເດ້ພີ່ນ້ອງ ແລ້ວກໍບໍ່ລົມ ຫາໃຊ້ໄດ້ເນາະ. ຫວ່າງອາທິດແລ້ວຍັງ ຫິມະຍັງລົງແຮງຕິກໆຢູ່ ໜາວ. ມາອາທິດນີ້ນີ້ເຫັນບໍ່ ເປື່ອຍເບິດແລ້ວ ຍັງໜ້ອຍໜຶ່ງເທົ່ານັ້ນລະ. ມື້ນີ້ນີ້ແມ່ນມື້ວັນເສົາ ວັນທີ 25 ມີນາຄົມເນາະພີ່ນ້ອງເນາະ. ປັດຈຸບັນນີ້ແມ່ນເວລາ 11 ນາລິກາ 30 ນາທີຕອນເຊົ້າ. ຍ່າງແລ້ວ ແລ້ວກໍເມືອ ເມືອແລ້ວກໍຊິຫາກິນເຂົ້າ. ອາກາດດຽວນີ້ອາກາດດີຫຼາຍ 55 ອົງສາຟາເຣນໄຮພຸ້ນ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ.